ລາກໍ່ຝາກໍເກີດໄປທາງນີ້ເລີຍນີ້. ໂດຍ ຄັນວ່າຊັ້ນ ຄັນວ່ານັ້ນນະ ມັນກໍບໍ່ໄດ້ແອ້ມ ມັນມີແຕ່ແອ້ມຂ້າງໜ້ານີ້ເນາະ ຄັນວ່າຊັ້ນນະ. ແອ້ມຂ້າງໜ້ານີ້ ມີແຕ່ແອ້ມຂ້າງໜ້ານີ້ ກໍໃສ່ເປັນລົມຫັ້ນ ເພາະວ່າຕົວນີ້ນີ້ ເຮົາວ່າເພິ່ນໜ້າຈະກໍ່ຂຶ້ນ ເອົາດິນຈີ່ປິດໄປເລີຍຕົວນີ້ນະ. ນັ້ນແຫຼະ ເນາະ. ເພາະວ່າມັນບໍ່ໄດ້ມີໂຄງຫຼັງຄາທີ່ແບບວ່າເຮົາຍື່ນແບບວ່າ 40 ອົງສາ ເພິ່ນອັນນີ້ມາໄດ້ເດ້ນະ. ໂດຍ ເພາະວ່າທາງນັ້ນມັນຕ່ຳກວ່າ ມັນຕ້ອງໄລ່ໄປພຸ້ນຢູ່ແລ້ວນະ ແຕ່ເພິ່ນກໍ່ດິນຈີ່ຕິດເລີຍ ເຮົາວ່າ ຄິດວ່າຫັ້ນນະ. ມັນບໍ່ໜ້າຈະມີອັດດອກ ເພາະວ່າເພິ່ນເຮັດມາແບບນີ້ ມີແຕ່ວ່າ ສົມມຸດວ່າແອ້ມແຕ່ຂ້າງໜ້ານີ້ ຂ້າງໜ້າມັນຕ້ອງແອ້ມຢູ່ແລ້ວ ຂ້າງໜ້ານະ. ແມ່ນບໍ່ ຫຼືວ່າແນວໃດ? ອ້າຍເປັນຊ່າງ ເຮົາບໍ່ແມ່ນຊ່າງ ເຮົາຄິດວ່າມັນອາດຈະເປັນແບບນັ້ນຫັ້ນນະ. ຄັນວ່າເສົາມັນສ່ຳກັນນະ ມັນຕ້ອງໄດ້ແອ້ມ ມັນຕ້ອງເຮັດໂຄງຮ່າງອີກແບບໜຶ່ງເນາະ. ໂດຍ ເອົາຊ່າງຄັກກ່ອນເນາະ. ມີແຕ່ວ່າ ຄັນມັນບໍ່ໄດ້ຕັດ ມັນບໍ່ໄດ້ແອ້ມຝັ່ງຂ້າງພີ້ ມັນບໍ່ໄດ້ແອ້ມຢູ່ທາງຂ້າງ ເພາະວ່າເພິ່ນເຮັດຫຼັງຄາຕິດເລີຍແລ້ວວ່າອ້າຍ ແມ່ນບໍ່ອ້າຍນ້ອຍ? ເຮັດຫຼັງຄາຕິດແລ້ວ ກໍ່ດິນຈີ່ຂຶ້ນປິດໆເລີຍເນາະ. ກໍ່ດິນຈີ່ຂຶ້ນຕິດຄານເລີຍນະ. ມີແຕ່ແອ້ມແຕ່ຂ້າງໜ້ານີ້ແຫຼະ ປະມານນັ້ນແຫຼະ. ໂດຍ ກໍມີແຕ່ວ່າ ຊຸມອ້າຍໄປຕົກລົງຕັດສິນໃຈເບິ່ງນຳກັນ ຄ່າຊ່າງຊຸມອ້າຍ. ໂດຍ ມີແຕ່ວ່າໃຫ້ເອື້ອຍນາງໂທຫາເຮົາ. ໂດຍ ເອົາ ຂອບໃຈຫຼາຍໆເດີ ອ້າຍເດີ. ເອົາເນາະ ພີ່ນ້ອງ ພໍດີວ່າທາງອ້າຍຊ່າງຊຽງເພິ່ນມາປະເມີນເບິ່ງກັນວ່າ ເຮືອນອີ່ຫຼ້ານ້ອງແຕງກິ່ງ ພີ່ນ້ອງເອີຍ. ໂດຍ ນີ້ແຫຼະ ເອົ້າ ສະບາຍດີເດີ ບ່າວຈັນເດີ. ໂດຍ ເອົ້າ ສະບາຍດີເດີ. ໂດຍ ນີ້ແຫຼະ ວ່າຊິໃຫ້ມາເບິ່ງກັນວ່າ ເຮືອນຫຼັງນີ້ແຫຼະ ເຈົ້າຄິດວ່າຊິໃຊ້ເຫຼັກຈັກໂຕ ແລະຊິຊື້ມາເພີ່ມອີກປະມານຈັກເສັ້ນຫັ້ນນະ ແລະມູນລະຄ່າມັນຊິຕົກຢູ່ປະມານເທົ່າໃດ? ຄ່າຊ່າງຄ່າຫຍັງຫັ້ນນະ. ເອົາເລື່ອງອັນເຄື່ອງເຮືອນກ່ອນ ເຮົາຊິໄດ້ສັ່ງມາກ່ອນຫັ້ນນະ ຄັນວ່າອັນນີ້ ມຸງສະໄຕໃດ? ໂມເດີນນີ້ແຫຼະ. ໂມເດີນ. ໂດຍ ສັງກະສີບໍ່ ຫຼືກະເບື້ອງ? ສັງກະສີ ອີໂລຊິງນີ້ແຫຼະ. ສະໄຕໂມເດີນເນາະ. ໂດຍ ເຫຼັກລາວຊື້ມານັ້ນມີແລ້ວ 35 ໂຕ. ໂຕໃຫຍ່ເກົ້າໂຕ. ລອງໃຫ້ເພິ່ນ ໂດຍ ເປັນຄວາມສາມາດຂອງຊ່າງກ່ອນ ພາເພິ່ນຍ່າງເບິ່ງ. ໂດຍ ແຕ່ວ່າ ໂອ້ຍ ຊ່າງເອີຍ ຢ້ານໄຟເດີຊ່າງເດີ ບໍ່ມີໄຟ. ບໍ່ມີໄຟ. ບໍ່ ໄຟຟ້າບໍ່ມີ. ອ້າວ ໄຟຟ້າບໍ່ມີ. ບໍ່ມີເຄື່ອງປັ່ນບໍ່? ເຄື່ອງປັ່ນເຈົ້າບໍ່ມີບໍ່? ເຄື່ອງປັ່ນໄຟຫຍັງນະ? ສະໄຕໂມເດີນ. ໂດຍ ໂມເດີນນີ້ແຫຼະອ້າຍ. ທັງມຸງທັງນີ້ມານີ້ ທັງໃຫຍ່ ຫ້ອງໃຫຍ່ນີ້ມັນ ລາວວ່າ 8 ແມັດ ແຕ່ກວ້າງ ທຳກວ້າງ ກວ້າງ 7 ແມັດ. 7 8. ໂດຍ 7 ຄູນ 8 ເຫັນບໍ່? ອັນທັງຕໍ່ໂຕຫຍັງເຂົາເອີ້ນວ່າກະເທີບຂ້າງໜ້າອອກໄປນະເປັນ 12. 12. ທາງນັ້ນຍາວໄປ 4 ແມັດ. ແຕ່ເສົານີ້ເຂົາເຈົ້າຕໍ່ບໍ່ໄດ້ງາມ ມັນຕ້ອງແຕ່ງໃໝ່ວ່າເຈົ້າວ່າເນາະ. ແປວ່າໜ້າວຽກໂຕຊິໃຫ້ເຮັດນັ້ນມີແຕ່ຕັດຫຼັງຄາບໍ່? ແມ່ນ ອັນຫຼັງຄາກ່ອນ ອັນທີລະຂັ້ນຕອນໄປຊີ້ນະ. ແປວ່າຕັດຫຼັງຄາກ່ອນເນາະ. ໂດຍ ເອົາຂຶ້ນໂຄງຫຼັງຄາກ່ອນຫັ້ນນະ. ຂຶ້ນໂຄງຫຼັງຄາ ຂຶ້ນຫຼັງຄາ ແລ້ວກະເຮົາຊິໃຊ້ຫຍັງແດ່ຫັ້ນນະ ແບບວ່າມັນກໍຕ້ອງມີອີໂລຊິງເນາະ ຄືສັງກະສີອີໂລຊິງນີ້ ແລ້ວກະເລື່ອງເຫຼັກເນາະ. ເຫຼັກນີ້ມັນຕ້ອງໃຊ້ຈັກໂຕເຈົ້າຄິດວ່າ? ແຕ່ມັນມີແລ້ວຢູ່ນີ້ 30 ປາຍໂຕ. 30 ປາຍໂຕ. 35. ຕ້ມໄດ້ໄລ່ຄັກແນ່ ມັນຊິ ຄືຂຶ້ນໂຄງຫຼັງຄາຊື່ໆຫັ້ນແຫຼະ ຕອນນີ້ຄືໜ້າວຽກນະ ຄືຂຶ້ນໂຄງຫຼັງຄາແຫຼະ ອ້າຍເພິ່ນວ່າຢາກໃຫ້ຖາມເລື່ອງຄ່າຊ່າງ ແລ້ວກະເລື່ອງເຫຼັກເລື່ອງຫຼານີ້ແຫຼະ ແລ້ວຊິໄດ້ແຈ້ງເພິ່ນໄປຫັ້ນນະ. ເສົານີ້ກໍເອົາຕາມນີ້ເລີຍບໍ? ຕ້ອງຖາມຜູ້ເພິ່ນອັນນີ້ນະ ເພິ່ນວ່າເພິ່ນຊິ ບໍ່ເອື້ອຍ ເອົາ ສະບາຍດີເດີ ເອົາ ອ້າຍມາພີ້ແດ່ກ່ອນ ມາພີ້ກ່ອນກໍໄດ້. ຄືເສົານີ້ໂຕໃດມັນບໍ່ງາມແຫຼະ ຊິໃຫ້ແຕ່ງໃຫ້ໃໝ່ ຫຼືວ່າແນວໃດ? ໃຫ້ແຕ່ງໃຫ້ໃໝ່. ແລ້ວແຕ່ເພິ່ນເຮັດ ແລ້ວແຕ່ຊ່າງເພິ່ນ. ໂຕໃດມັນບໍ່ໄດ້ກໍມີແຕ່ວ່າ ແລ້ວແຕ່ຊ່າງເພິ່ນເຮັດ. ອັນນີ້ບໍ່ຈັກຫຍັງ ມີແຕ່ຄຸຍ. ໂດຍ ແຕ່ວ່າແຕ່ງໄດ້ໜ້ອຍເນາະ. ແມ່ນ. ແຕ່ ຈັ່ງວ່າເດີ ເສົານີ້ເນາະ ຈັ່ງວ່າໄດ້ແລ້ວ. ຄົນວ່າໂປ້ເອົາກໍໄດ້ວ່າ. ໂດຍ ໂປ້ເອົາໃໝ່ຫັ້ນແຫຼະ. ບໍ່ໄດ້ປຽບກໍໄດ້ ຄາບໍ່ໄດ້ ເຮັດໃໝ່ກໍໄດ້ ຕາມແຕ່ຊ່າງພຸ້ນແຫຼະ ບໍ່ເປັນ. ຄືເຮືອນນະ ເຂົາຕັ້ງມາແລ້ວໄດ້ຈັກປີໄດ້ກໍ? ໂອ້ ເຫິງເຕີບນະ ເກືອບ 20 10 ປີ. ໂອ້ ແຕ່ 2000 ແລ້ວກ່ອນໂຄວິດ. ກ່ອນໂຄວິດ ແຕ່ 7-8 ປີ ຫຼື 9 ປີນະ ເກືອບ 10 ປີແລ້ວ. ມັນຢາກບ້ຽວບໍ່? ມັນໄດ້ຕັ້ງເລີຍ ແລະເສົາເຂົາເຈົ້າກໍຕໍ່ນຳແດ່ນະ. ໃຫ້ຂຶ້ນໂຄງຫຼັງຄາກ່ອນ ວ່າທາງອ້າຍເພິ່ນວ່າແຈ້ງເລື່ອງໂຄງຫຼັງຄາກ່ອນ ແລະເລື່ອງອື່ນຈັ່ງວ່າຕາມຫຼັງ ເຮັດຕາມຂັ້ນຕອນໄປ. ມາຈັບຊ່ອຍເພິ່ນອ້າຍ. 12 ຄູນ 7 ແມ່ນບໍ່? ໂດຍ 12 ຄູນ 7. 7 ຄູນ 12 ນ້ອຍໆເນາະ. ຮ້ອນແດດພຸ້ນເນາະ ຫົວຢາກແຕກ. ແດດແຮງອີ່ຫຼີມື້ນີ້ເນາະ. ແດດພິລຶກພິໂລ. ໂອ້ຍ ສຸດຍອດເລີຍ. ຊິເປັນ ໃຫ້ແຕ່ເຊົ້ານັ່ງຢູ່ນີ້ ຕອນແລງນັ່ງຢູ່ອູ່ແລ້ວ. ຈັກໂທລະສັບມັນໂອໂຕ້ຢູ່ ກະດັບ ກະດັບ. ໂອ້ຍ ມາ ແຕ່ວ່າຂ້ອຍສະເໜີລາຄາເລີຍບໍ່? ໂດຍ ອັນວ່າ ຂາຍງານ ຫຼືແນວໃດ? ຂາຍງານເນາະ. ອັນຄືຊຸມອ້າຍວ່າເຮັດຂຶ້ນໂຄງຫຼັງຄາແຕ່ເກົ່ານະ ຊຸມອ້າຍຄິດລາຄາເທົ່າໃດຫັ້ນນະ? ລາຄາຄ່າຊ່າງຫັ້ນ ແລ້ວກະຄັນວ່າເລື່ອງຄ່າຊ່າງໄດ້ແລ້ວກະເລື່ອງອັນວ່າເລື່ອງເຫຼັກເລື່ອງຫຼາມັນນີ້ນະ ສັງກະສີນີ້ມັນຈະຕົກຢູ່ປະມານເທົ່າໃດ? ໄດ້ເພາະຂາຍງານກ່ອນເນາະ. ໂດຍ. 7 ແມັດບໍ່? ແມ່ນ. 7 ແມັດ. ເຮືອນໂຕໃຫຍ່ນະ ຫຼັງໃຫຍ່ອັນທີ່ນີ້ນະ 7 ແມັດ 7 ຄູນ 8 ແຫຼະ ຕໍ່ມາທາງພີ້ນະ ຈະເທົ່າກັບ 7 ແມັດຄູນ 12 ທາງໜ້າ 4 ເດ້. ໂຕນີ້ແບບເຮັດເກີຍມັນນະ. ເພາະວ່າຍັງບໍ່ທັນໄດ້ເຫັນວ່າ ຮູ້ວ່າມັນຊິໃຊ້ເຄື່ອງໄມ້ເຄື່ອງມືເທົ່າໃດ ເຫຼັກຫຼາຄ່າຫຸ່ນ ບໍ່ຮູ້ວ່າຊິໃຊ້ເບິດເທົ່າໃດເນາະ. ໂອ້ ມີບິກກັບເຈ້ຍບໍ່? ບິກກັບເຈ້ຍມາ. ເດ້ ນັ້ນ ອັນນັ້ນຢູ່ຫັ້ນ ແມ່ນບໍ່ຫັ້ນ? ເອີ ແລ້ວແຕ່ເຂົາຊິປາ. ໂດຍ. ແມ່ນມີບິກ ມີ ມີ. ຂຽນອອກຫຼືບໍ່? ໄປຮຽນທີມຊາດ ທີມຊາຍ. ວ່າຊິໃຊ້ອັນເພີ່ມເທົ່າໃດ ແລ້ວກໍຊິໄດ້ອັນວ່າ ອັນນີ້ຊິໄດ້ແຈ້ງອ້າຍເພິ່ນໄປຫັ້ນນະ ເພາະເພິ່ນລໍຄຳຕອບຢູ່ ລໍຟັງຄຳຕອບຫຼາຍມື້ແລ້ວ ເພິ່ນວ່າ. ມັນກໍໃຫຍ່ພ້ອມນະເຮືອນ. ແມ່ນ. ໃຫຍ່. ເຮົາບໍ່ຮູ້ ບໍ່ຮູ້ ເບິ່ງຄືນ້ອຍ. ບໍ່ ຄັນກໍ່ຂຶ້ນໄດ້ຫຼັງໃຫຍ່ເດ້ເນາະ ອ້າຍເນາະ. ແມ່ນແຫຼະ. ເຮືອນນະ ເຮັດຂຶ້ນມາໃຫຍ່ອີ່ຫຼີແລ້ວຍັງ ເຂົາຈົນໄລ່ຮອດ 3000 ກ້ອນ ດິນຈີ່ໂພດແຕ່ກີ້ບໍ່ໄລ່. ໃຫຍ່ແລ້ວ. ໃຫ້ຊ່າງເພິ່ນໄລ່ກ່ອນພີ່ນ້ອງເອີຍ. ອັນນີ້ກໍອ້າຍ ເຫຼັກ ແມ່ນ ເຫຼັກ ເຄື່ອງອັນນີ້ມັນຫັ້ນນະ ວ່າເຮົາຕ້ອງໃຊ້ເພີ່ມເທົ່າໃດ ເຫຼັກຈັກເສັ້ນຫັ້ນນະ ເຮົາຊິໄດ້ຕີລາຄາລວມໆປະມານ ເອົາເຄື່ອງມືກັບຄ່າຊ່າງກ່ອນຫັ້ນນະ ອັນວ່າຫຍັງ ເຄື່ອງອຸປະກອນກັບຄ່າຊ່າງຫັ້ນນະ ວ່າຄ່າຊ່າງເທົ່າໃດ ແລ້ວກໍອຸປະກອນມັນໃຊ້ຫຍັງແດ່ ມັນຊິໃຊ້ເງິນຊື້ເທົ່າໃດຫັ້ນນະ ອ້າຍລາວວ່າຫັ້ນນະ. ໄລ່ຄ່າວໆ ຄັນມັນບໍ່ພໍກໍຈັ່ງວ່າກັນອີກເທື່ອໜຶ່ງ ເພິ່ນວ່າເອົາໂຕທີ່ມັນຊິປະກອບຫຼັງຄາໄດ້ນີ້ແຫຼະ. ແຕ່ມັນມີແລ້ວນະ ມັນມີເຫຼັກຫຍັງແດ່ນ້ອຍ ເຈົ້າຊື້ມານະ? ມີເຫຼັກອັນນັ້ນ ເຫຼັກໂຕໃຫຍ່ອັນນັ້ນ 10 ຄູນ 15 ເກົ້າອັນ. ເຫຼັກໜາຄູນ 15 ເນາະ 10 ຄູນ 15 ນະ ເກົ້າໂຕ. 5 ຄູນ 15 ແບບໄມ້ 18 5 ຄູນ 10 ຫັ້ນແຫຼະເນາະ. ໂດຍ ແມ່ນ. ແລະ ໂຕເຫຼັກອັນ 48 ກະມີ 26 ອັນບໍ່? ອໍ ໂດຍ ແບບ 48 ໂດຍ ໂຕ 48 ນີ້ມີ 26 ເນາະ. ໂຕໃຫຍ່ວ່າຄິດວ່າ ໂຕຄານມັນນີ້ ມີຄານນີ້ແມ່ນ ໂຕນັ້ນມີເກົ້າໂຕ. ໂຕຄານໃຫຍ່ອັນເຫຼັກແບບເຫຼັກ 5 ຄູນ 10 ບໍ່ ຫຼື 10 ປາຍນີ້ແຫຼະ ມີເກົ້າອັນ. ໂຕເຫຼັກອັນນັ້ນ 48 ຫັ້ນມີ 26 ອັນ. 26 ຂະໜາດ 35 ບໍ່? 35. 35 ແລ້ວອັນໃຫຍ່ເກົ້າ ອັນນ້ອຍ 26. ອັນໃຫຍ່ນີ້ພໍໄດ້ບໍ່ເກົ້າ ຫຼືວ່າຍັງບໍ່ພໍ? ຍັງພໍໜ້ອຍຊະ. ມັນຊິບໍ່ພໍ. 9 ເຊັນບໍ່? 9 ເຊັນ. ໂດຍ. ເຊັນໜຶ່ງ 6 ແມັດ. ສີ່ ອັນ 5 ຄູນ 10 ບໍ່? 5 ຄູນ 10. 5 ຄູນ 10 ເລີຍ ຈັກເຊັນ? 9 ເຊັນ. ເຫຼັກ 48 25 26. ເຈົ້າ ເຫຼັກ 4 ຄູນ 8 ບໍ່? 26 ໂຕ. 26. ມີແຕ່ສອງຢ່າງນີ້ເລີຍ. ໂດຍ. ອັນລະສີສອງດອກໝົດແລ້ວ. ອັນນີ້ມັນເມື່ອຍມັນລູກ. ແຕ່ນີ້ມັນຕ້ອງເບິ່ງ ໄປເສັ້ນເຄິ່ງໄປ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ມີ 9 ເຊັນ. ໂດຍ ໂຕໃຫຍ່ 5 ຄູນ 10 ນະ ມີ 9 ເຊັນ. ຫ້າມແດດ ປ່ອຍມັນໜ້ອຍ ໃຫຍ່ແລ້ວ. ໄປຫຼິ້ນນຳອ້າຍໄປ ໄປຫຼິ້ນນຳອ້າຍໄປລູກໄປ. ເອີ ໄປຫຼິ້ນນຳອ້າຍໄປ. ສີ່ ຫ້າ ແດດເປີດໄປ. ເຈັດ ແປດ ເກົ້າ 10 11 12 13 14 15. 26 ເຊັນ. ໂຕໃຫຍ່ນະບໍ່? ບໍ່. ໂຕນ້ອຍ. ໂຕນີ້ມັນ 4 ແມັດ 3 ແມັດເຄິ່ງເນາະ. ອັນໂຕຂ້າງໜ້າ 3 ແມັດ 3 ແມັດເຄິ່ງໜຶ່ງບໍ່? ອໍ ໂຕນີ້ນະ. ອໍ ໂດຍ ແມ່ນແຫຼະ. ມີແຕ່ອັນນັ້ນ ມີແຕ່ເຫຼັກຂາວຫັ້ນ ໂຕເຫຼັກໃຫຍ່ນີ້ມັນຈະເກືອບພໍໝົດເດ້. ອໍ ເຫຼັກຂາວນີ້ມັນໃຊ້ເຫຼັກຫຍັງອ້າຍ? ເຫຼັກຂາວນີ້ ເຫຼັກຂາວນີ້ 33. ບອກວ່າເຂົາວ່າ 33 ເນາະ. 33 ຫຼືວ່າ 44 ນີ້ນະ. 33 ຫຼື 44 ກໍໄດ້ເນາະ. ເອີ ຫັ້ນແຫຼະ. ເອີ ປະມານຈັກໂຕເດ ອັນນີ້ເດ? ມັນໄລ່ເບິ່ງເດ້ ເຢັນເນາະ. ເຢັນ ຖືກ ມັນຕ່ຳແລ້ວ. ໂອ້ຍ ຕ່ຳເນາະ. ເອົາ ບັດນີ້ມັນມີບ່ອນຢຽບ ເຮືອນເຮົາມັນບໍ່ມີບ່ອນຢຽບ. ປະມານໝ່ອງ 30 ເຊັນ. 30 ໂຕນ້ອຍເນາະ. ສັ່ງມາໄວ້ກ່ອນເນາະ ປະມານ 30 ໂຕ. ອັນເສັ້ນໜຶ່ງມັນຕີປະມານໂຕເທົ່າໃດ? ອ້າຍເຄີຍຊື້ບໍ່? ປະມານແສນປາຍນີ້ແຫຼະ. ປະມານແສນກວ່າເນາະ. ເອີ ເຫຼັກນ້ອຍກໍແພງເນາະ. ເຫຼັກນ້ອຍ ແສນປາຍນີ້ແຫຼະ. ປະມານ 3-4 ລ້ານນີ້ເນາະ. ກວ່າຢູ່ 3-4 ລ້ານເນາະ. ປະມານ 3-4 ລ້ານ 3 ລ້ານ 4 ລ້ານ. ປະມານ 3-4 ລ້ານເນາະ ໂຕເຫຼັກໂຕນີ້ມັນນີ້ເນາະ. ແຕ່ຫຼັງຄານີ້ ອັນເລື່ອງເອໂຣຊິງນີ້ຍັງບໍ່ທັນໄດ້ໄລ່ໜ້ອຍເນາະ. ເຮົາຊື້ມາເພີ່ມນີ້ ມີເຫຼັກຫຍັງແດ່ ຄັນຊິຊື້ມາເພີ່ມຫັ້ນນະ? ມີແຕ່ເຫຼັກຂາວນີ້ແຫຼະ. ເຫຼັກຂາວປະມານ 30 ໂຕເນາະ. ຫຼືວ່າ 35 ບໍ່? ໄລ່ເອົາມາກ່ອນບໍ່ ຫຼືວ່າແນວໃດ? ເອົາ ມັນຊິຫຼາຍ. ເອົາ ມັນຊິຫຼາຍໂພດເນາະ. ໂດຍ. ປະມານ 30 ນີ້ແຫຼະ. ເອົາ 30 ເນາະ. ບໍ່ພໍຈັ່ງເອົາໃໝ່ເນາະ. ໂດຍ. ເອົາມາບັດເຫຼືອຊື່ໆ. ໂດຍ ນັ້ນແຫຼະ. ເຮັດແບບຂອງຂ້ອຍ ໝ້ຽງລະລ່າມາຫຼາຍ. ເຫຼັກຕົວໃຫຍ່ມັນນີ້ ເກືອບພໍເບິດແລ້ວເນາະ. ຄັນມັນຂາດຕົວໃດກໍຈັ່ງວ່າກັນເນາະ. ຄຸຍກັນນຳຫຼັງຕົວນັ້ນເນາະ. 9 ເຊັນນີ້. ໂດຍ. ແປວ່າເຈົ້າ ເຂົາເທເສົານີ້ມັນໄດ້ລະດັບດຽວກັນບໍ່? ແມ່ນ ເຂົາວ່າເສົາຕອນລະດັບດຽວ. ອັນເສົາຊື່ນີ້ບໍ? ຢູ່ພຸ້ນຕ່ຳກວ່າເດ້ ຢູ່ພຸ້ນສູງເດ້. ທາງໜ້າສູງກວ່າ ມັນເຮັດໄດ້ ມັນເຮັດແບບບໍ່ມີຄານນຳກໍ ເຮັດແບບບໍ່ມີຄານ ຄານເຫຼັກເລີຍ ບໍ່ໃສ່ຄານ. ຍິງຄານໄຫຼລົງໄປເສົາເລີຍ. ປະຢັດແດ່. ໂດຍ. ເຮັດແບບປະຢັດເລີຍນະ. ຄານມັນໄປຖອກຄານ ໂຕຕ່ຳ. ເວົ້າງ່າຍວ່າຕ່ຳຄ່ອຍລົງໄປພຸ້ນເລີຍ. ແມ່ນ ຄ່ອຍລົງພຸ້ນເລີຍ. ແຕ່ບັດທີນີ້ຄ່າຊ່າງໄດ້ບັດນີ້ ຄ່າຊ່າງ ຄ່າ ຄ່າຊ່າງນີ້ຍັງບໍ່ທັນຮູ້ເທື່ອເດີ ເພາະວ່າຍັງ ຖາມອ້າຍແຫຼ້ບໍ່? ຕ້ອງປຶກສາກັນກ່ອນ. ໂດຍ ໂດຍ. ແລ້ວຊິໃຫ້ອ້າຍແຫຼ້ແຈ້ງທີຫຼັງ. ໂດຍ ເພາະວ່າຄັນວ່ານັ້ນກະ ເພາະວ່າ ອ້າຍໄປບອກວ່າເຮືອນຄູນສ່ຳນີ້ສ່ຳນີ້ແຫຼະ ໃຫ້ແຫຼ້ບອກແລ້ວໃຫ້ເອື້ອຍລາວໂທໄປບອກນ້ອງກໍໄດ້ ວ່າຊັ້ນກໍມີແຕ່ວ່າ ໃຫ້ເອື້ອຍລາວເອົາອັນວ່າ ອັນເບີໂທອ້າຍແຫຼ້ມາໃຫ້ເຮົາຫັ້ນນະ ໃຫ້ລາວ. ໂອ້ ໃຫ້ແຫຼ້ບອກປະນານ ປະນານໂທຫາເຈົ້າໂລດ. ໂດຍ ໂດຍ ໂອເຄ. ເອົານັ້ນເອົາດີກ່ອນ. ໂດຍ ໂດຍ ເນາະ. ເພາະວ່າອ້າຍເພິ່ນຢາກຮູ້ຫັ້ນນະ ເພາະວ່າເຮົາກໍໄດ້ຊິໄດ້ແຈ້ງເພິ່ນວ່າເພິ່ນຊິໄດ້ ອັນນີ້ ບາງເທື່ອເກີດສົງຄາມຊີ້ກໍຍາກຢູ່ເດ້ ເກີດສົງຄາມຊີ້ກໍ ໂອ້ ຍັງເວົ້າຢູ່ ເພາະວ່າອາເມລິກາລົບກັນດຽວນີ້ກໍໄດ້ ສົງຄາມກໍເກີດ ໂລກກໍຮ້ອນບາດນີ້ ໂອ້ຍ ຢູ່ໃສກໍຢູ່ຍາກ ແດດກິນເຂົ້າຊອດບໍ່ແຊບ ຍັງວ່າຢູ່. ໄຟຟ້າມີພັດລົມໄຄແນ່ເນາະ. ໂດຍ. ຄືນນີ້ເປີດຕູ້ບັກຫາງເລີຍ ໄປຮ້ອນໂພດ. ເຮັດເທົ່ານັ້ນແຫຼະ. ໂດຍ ຊ່າງແຕ່ໄມ້ ອັນ ເອົາເຫຼັກ 44 ໜ້ອຍເນາະ. 44 44 ໃຫຍ່ບໍ່ ຫຼືວ່າ 33 ຫຼືວ່າແນວໃດ? 44 ພໍດີງາມ. 44 ນະ. ໂດຍ 44 ພີ່ນ້ອງກັນວ່ານັ້ນ ເພາະວ່າຄັນວ່າມັນພໍກ່ອນ 4 ລ້ານນີ້ ເຮົາຊິສັ່ງໄມ້ອັນເຫຼັກມາກ່ອນຫັ້ນນະ. ຄັນມັນເກີນຫັ້ນກໍມີແຕ່ວ່າຊິລໍທາງອ້າຍເພິ່ນສົມທົບມາ. ປະມານນີ້. ໂດຍ. 44 ມີແຕ່ວ່າຄັນມັນຂາດເຫຼືອຫຍັງແດ່ ມີແຕ່ວ່າເຮົາລົງມາເຮັດແລ້ວຈັ່ງວ່າກັນອີກເທື່ອໜຶ່ງໜ້ອຍເນາະ. ໂດຍ ໂດຍ. ໄປເອົາຈັກໄຟຟ້າມາແລ້ວເຈົ້າເນາະ. ບໍ່ ກໍເອົາເປັນໄດ້ ໄຟບໍ່ມີຊະບໍ່? ມີໄຟ ເຮັດໄດ້ຊະ ກາງຄືນໃຕ້ຕະກຽງຫົວຕິ ໃສ່ ໂຊລາເຊວ. ໂຊລາເຊວ. ໂດຍ ເຮືອນໃກ້ ເຮືອນໃກ້ກໍບໍ່ຮູ້ ມີບໍ່ ເຮືອນຫຼັງນີ້ມີບໍ່? ມີ. ມີແຕ່ພຸ້ນແຫຼະອ້າຍ ໄຟນະຢູ່ພຸ້ນ ຕໍ່ມັນຊິຕໍ່ບໍ່ໄຫວບໍ່? ໄກຊ້ຳ. ວ່າມີແຕ່ເພິ່ນເອົາຈັກໄຟຟ້ານ້ອຍມາ ບໍ່ມີບໍ່? ຊ່າງມັນມີໝົດແລ້ວເນາະ. ມີຢູ່ ໄປເຊົ່າ ເຊົ່າເອົາ. ນັ້ນແຫຼະ ເຂົາມາເວົ້າມື້ນັ້ນກໍວຽດມາເວົ້າມາຖາມຕີ ໂອ້ ບໍ່ມີເຖິງມາຖາມວ່າມັນຊິເອົາຈັກມາເຮັດ. ມີແຕ່ວ່າໃຫ້ເອື້ອຍນາງໂທບອກເຮົາຫັ້ນແຫຼະເນາະ ມັນຈະງ່າຍໜ້ອຍເນາະ. ບໍ່ມີຈັກ ໂດຍ ເອົາລົດມັນແກ່ໄປຈອດຢູ່ບ້ານ. ໂດຍ ໂອເຄ ເຈົ້າ ເຈົ້າ. ນະ. ມີແຕ່ວ່າຂອບໃຈຫຼາຍໆ. ມື້ແລງມາເຮົາຍັງຊິລົມກັນຢູ່ເດ້. ໂດຍ ໂດຍ. ກັບຊ່າງເດ້ ຊ່າງເຮັດນຳກັນ ມັນຕ້ອງໄດ້ລົມກັນ. ແມ່ນໆ ໂດຍ ແມ່ນລະ. ຂ້ອຍກໍບໍ່ແມ່ນຊິຕັດສິນໃຈຜູ້ດຽວມັນກໍບໍ່ໄດ້. ໂດຍ ຖືກຢູ່ດອກ ແມ່ນຄືອ້າຍວ່າຫັ້ນແຫຼະເນາະ. ກໍມີແຕ່ວ່າຊ່ວງນີ້ບໍ່ໄດ້ເຮັດບ້ານຫຼັງໃດບໍ່ຊ່ວງນີ້? ຊັບເພິ່ນ ບໍ່ແມ່ນຊັບເຮົາ. ກໍເຮັດຫັ້ນແຫຼະ. ເຮັດຢູ່ໃສຊຸມື້ນີ້? ຢູ່ສະຊຶມຫຼັງໜຶ່ງ. ຢູ່ສະຊຶມ ຢູ່ບ້ານດົງຫຼັງໜຶ່ງ. ເຮືອນດິນບໍ່ ຫຼືວ່າເຮືອນໄມ້ອະ? ເຮືອນສະຊຶມ ເຮືອນດິນ. ໂອ້ ໂອ້ຍ ມັນຄືກັນຊື່ ຢູ່ບ້ານດົງຫັ້ນ ໂຄງຫຼັງຄາ. ອໍ ໂດຍ ໂຄງຄາເຫຼັກນີ້ບໍ່? 16 ຄູນ 20. ປາດ ກໍຂ້າງບ່ອນເຈົ້າຢູ່ໃກ້ໆເຈົ້າຫັ້ນນະ. ອໍ ອັນວ່າເທິງອັນຮ້ານໝູກະທະຂຶ້ນມາຫັ້ນ. ເອົາຊຸມອ້າຍບໍ່ເຮັດນັ້ນນະ? ແມ່ນລະ. ອໍ ໂດຍ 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 ອັນເລີຍກຸ່ມໜ້ອຍໜຶ່ງຫັ້ນ. ໂອ້ ໂດຍ ຫ້ອງລຸງ. ມີແຕ່ວ່ານີ້ແຫຼະ ຂຶ້ນໂຄງຫຼັງຄາກ່ອນ ເອົາໄປຕາມຂັ້ນຕອນໄປນະ ງົບມາເທົ່າໃດເຮົາກໍຈ້າງໄປແບບນັ້ນຫັ້ນນະ. ສົມມຸດວ່າເພິ່ນແລ້ວໂຕນີ້ແຫຼະ ເພິ່ນຢາກຈ້າງກໍ່ຕໍ່ກໍຈັ່ງວ່າກັນອີກເທື່ອໜຶ່ງຫັ້ນນະ. ເອີ ຫັ້ນແຫຼະ. ໂດຍ ມີແຕ່ຕາມນັ້ນແຫຼະເນາະ ອ້າຍເນາະ ຊັ້ນເນາະ. ໂດຍ. ໂດຍ ມີແຕ່ວ່າເຮົາຊິໂທໄປແຈ້ງເພິ່ນກ່ອນວ່າເປັນມື້ອື່ນຊິໄດ້ຄຳຕອບ. ຄັນກໍ່ຂຶ້ນນີ້ກໍ ໂອ້ ພີ່ນ້ອງເອີຍ ບໍ່ແມ່ນຫຼັງນ້ອຍເດ້ນີ້ ຫຼັງໃຫຍ່ເດ້ນີ້ນະ. ເອີ ໃຫຍ່ຫັ້ນແຫຼະ ເນາະ. ເອີ ເຮືອນ ບໍ່ນ້ອຍຈັກດີ້ເລີຍແຫຼະ ຫຼັງເຮືອນ 7 ຄູນ 8 ເຮືອນ 7 ຄູນ 12 ໂອ້ ບໍ່ນ້ອຍຈັກດີ້ ຫຼັງບັກໃຫຍ່ເລີຍ. ຕົວນີ້ເຮົາເກາະອອກມານີ້. ໂດຍ. 12 ຄູນ 7. ໂດຍ ຂ້າງໜ້ານີ້ກໍຄືມຸງແຕ່ຫຼັງຄາເນາະ ທາງໜ້ານີ້ເນາະ. ແມ່ນ ມຸງແຕ່ຫຼັງຄາ. 12 ຄູນ 7 7 ແມັດ ຄືເທົ່າໃດ ເກືອບ 84 ແມັດກະເລ ເນາະ. ເກືອບ 100 ເກືອບ 100 ກະເລຕິ ເກືອບຊິຮອດ. ໂດຍ. 10 ປາຍຮອດ. ເອີ ໝໍ ເຈົ້າໄລ່ລວມໝົດນີ້ບໍ່ ອັນເກືອບຮອດ ເອີ ຮອດ 100 ແມັດກະເລ. 84 ແມັດກະເລ. ເຂົ້າໃຈ ແຕ່ວ່າມື້ນັ້ນຊ່າງໄລ່ແຕ່ສະເພາະໂຕນັ້ນຊື່ໆ ມັນວ່າ 100 ບໍ່ໄດ້ມີໂຕນີ້ໄດ໋ ມັນໄລ່ເນາະ. ເອົ້າ ມັນໄລ່ຫຼັງຄາ ມັນກໍຍື່ນອອກໄປອີກເດ້. ໂດຍ ແມ່ນ. ເພີ່ມໄປອີກ. ເລື່ອງຫຼັງຄາ ເພາະມັນໄລ່ແຕ່ກໍ່ຊື່ໆໄດ໋. ອັນນີ້ໄລ່ ອັນນີ້ເນື້ອທີ່ຂອງເຮືອນນີ້ຊື່. ໂດຍ. ໄລ່ກໍ່ອອກ ຄືບໍ່ໄດ້ມີໂຕນີ້ແລ້ວຕອນນັ້ນ ອັນໂຕນີ້ເຮົາກໍຕໍ່ອອກມາ. ແດດໆ ຊີ້ກໍລຳບາກເດ້ນ້ອຍເນາະ ແດດຊັ້ນເນາະ. ມື້ເຊົ້ານັ່ງຢູ່ແຕ່ຫັ້ນ ເຊົ້າເຢັນໆ ແດ່ ບໍ່ໄດ້ນັ່ງຢູ່ນີ້ ມື້ແລງຈະ 2 ໂມງໄປພຸ້ນ ຕະຫຼາດບໍ່ເທົ່າພຸ້ນແດ່. ເອີ. ເອີ 2 ໂມງ ຄືນຈົນນອນບໍ່ໄດ້. ໄກ່ຫຼາຍໂຕແທ້. ໂອ້ຍ ໄກ່ເຂົາຂາຍ ຊື້ມາໃຫ້ເຂົາເຮັດໄກ່ປັ້ມ ເຂົາຂາຍ ຕົ້ມບໍ່ ຂາຍຫວຽດນະ. ຕົ້ມບໍ່? ຕົ້ມໃນຄືນນີ້ກໍເອົາໄປຕົ້ມໂຕໜຶ່ງເດ້. ອັນຫວຽດມາຂາຍ ເຂົາເອົາເມືອເດ້ 3 ແສນ ຂອງໄກ່ມັນພາກເດ້. ມັນຊື້ໃຫ້ມັນແລ້ວມັນ ຫຼາຍ ເຮົາກໍ ລາວເອົາໃຫ້ມັນກໍເມືອປ່ອຍໃຫ້ເອື້ອຍໝູກະທະຫັ້ນລ້ຽງ. ເອີ. ເມືອປ່ອຍຫັ້ນຂັນເອິກໆ ຢູ່ແຕ່ລະມື້. ລ້ຽງໄກ່ລະດຽວນີ້ ບໍ່ມີແຕ່ຊື້ໄກ່ຕົ້ມມາຂາຍ ແລ້ວມັນຢ້ານມັນຕາຍພາກ. ມັນຕິດເຊື້ອ ຊື້ໄກ່ແຕ່ບ່ອນອື່ນມາ ມັນຕາຍເບິດ. ໄອ້ເຂົາພາກ ຝົນຕົກໃໝ່. ເອີ ຫວຽດມັນພາກແລ້ວ ມັນພຸ້ນຢູ່ສວນຢາງ ມັນພາກໂຕໜຶ່ງ ມາ ມັນຂາຍຢູ່ ມື້ຄືນມັນກໍມາເອົາ ມັນໃຫ້ 3 ແສນຄ່າພາກ. ເອີ. ໄກ່ໂຕຫຼາຍນະ. ໂດຍ. ເອີ ມັນມາ ມັນເອົາໄປແລ້ວ ຍັງເຫຼືອບັກນັ້ນ. ຫວຽດສວນຢາງນະນີ້ ຢ້ານປະລາດ ຢ້ານບ້ານຕະມູນເຂົ້າໄປນີ້. ມັນເມືອກຸຈີນຄືເຫິງແທ້ວ່າ. ໂດຍ ມີແຕ່ວ່າ ອັນວ່າເຮົາເອົາຄ່ານ້ຳໃຫ້ອ້າຍໄປຊື້ນ້ຳກິນມາ ແດດໆ ຊ້ຳ. ເອົາ ມີແຕ່ວ່າມາໃຫ້ເອື້ອຍນາງເດີ ອ້າຍເດີ. ໂທບອກເຮົາເດີ ມື້ອື່ນເດີ. ຢາກຮູ້ຄ່າຊ່າງ ຊິໄດ້ແຈ້ງອ້າຍລາວໄປຫັ້ນນະ ເພາະວ່າລາວຖ້າຢູ່. ຈັກໜ່ອຍວ່າ ໂອ້ຍ ຫຳເອີຍ ຍັງເດືອດ ຍັງອັນນີ້ຢູ່ ໂຈະໆ ກ່ອນນີ້. ໂອ້ຍ ພີ່ນ້ອງເອີຍ. ແລ້ວກໍກັນແອ້ມຕ່າງຫາກຕິ. ແອ້ມເຊລາບໍ່? ແອ້ມໄມ້ເຊລານະບໍ່? ເອີ ຫັ້ນແຫຼະ. ກໍລວມນຳກັນເລີຍເບິດເລີຍນະ ລວມແອ້ມໄມ້ເຊລາ ແອ້ມຂ້າງລະວະ. ເອີ ມີທັງຂ້າງກັບທັງນີ້. ໂດຍ ທັງໜ້ານີ້ເນາະ ໄມ້ເຊລາກັບອັນວ່າອັນນີ້ແຫຼະ. ສາຍໂມເດີນມັນຕ້ອງໄດ້ແອ້ມ. ໂດຍ ມັນຕ້ອງໄດ້ແອ້ມ ກະໄລ່ລວມກັນເລີຍ. ໂດຍ. ເຮັດແຕ່ຫຼັງຄາບໍ່? ຂຶ້ນໂຄງຮ່າງຫຼັງຄາ ແລ້ວກໍໃສ່ສັງກະສີ ແອ້ມໄມ້ເຊລານະ ໃສ່ຫຍັງເຂົາເອີ້ນ ແປ້ນລົມ ແປ້ນໜອງຊາຍຫັ້ນແຫຼະ. ກະແລ້ວພັດລົມມັນຫຍັງ. ໂດຍ ໂດຍ. ມັນຕ້ອງມີຕົວ ແມ່ນ ຕົວແອ້ມ ອັນຕົວປິດເຮືອນໃຫຍ່ຫັ້ນ ກັບທັງຂ້າງ ສອງຂ້າງຫັ້ນ. ອັນນັ້ນແຫຼະ ກະໃສ່ອັນນັ້ນແຫຼະ ລວມກັນເບິດເລີຍ. ໂດຍ ມີປະມານນັ້ນແຫຼະເນາະ ຫຼືວ່າເພິ່ນຊິໃຫ້ ຫຼືວ່າເພິ່ນຊິເຮັດແບບໃດ ຕິດເລີຍບໍ່ ຫຼືວ່າແນວໃດ? ອັນນະ ບັດນີ້ມັນ ເວລາກໍ່ຝາ ກໍ່ເກີດໄປທາງນີ້ເລີຍນີ້. ໂດຍ ຄັນວ່າຊັ້ນ ຄັນວ່ານັ້ນນະ ມັນກໍບໍ່ໄດ້ແອ້ມ ມັນມີແຕ່ແອ້ມຂ້າງໜ້ານີ້ເນາະ ຄັນວ່າຊັ້ນຫັ້ນນະ. ແອ້ມຂ້າງໜ້ານີ້. ມີແຕ່ແອ້ມຂ້າງໜ້ານີ້ ກໍໃສ່ແປ້ນລົມຫັ້ນ. ພາະວ່າຕອນນີ້ນີ້ ເຮົາວ່າເພິ່ນໜ້າຈະກໍ່ຂຶ້ນ ເອົາດິນຈີ່ປິດໄປເລີຍຕອນນີ້ນະ. ນັ້ນແຫຼະ ເນາະ. ເພາະວ່າມັນບໍ່ໄດ້ມີໂຄງຫຼັງຄາຄາທີ່ແບບວ່າເຮົາຍື່ນແບບວ່າ 40 ອົງສາ ເພິ່ນອັນນີ້ມາໄດ້ເດ້ນະ. ໂດຍ ເພາະວ່າທາງນັ້ນມັນຕ່ຳກວ່າ ມັນຕ້ອງໄລ່ໄປພຸ້ນຢູ່ແລ້ວນະອ້າຍ ແຕ່ເພິ່ນກໍ່ດິນຈີ່ຕິດເລີຍ ເຮົາວ່າ ຄິດວ່າຫັ້ນນະ. ມັນບໍ່ໜ້າຈະມີອັດດອກ ເພາະວ່າເພິ່ນເຮັດມາແບບນີ້ ມີແຕ່ວ່າຊຸມອ້າຍແອ້ມແຕ່ຂ້າງໜ້ານີ້ ໜ້າມັນຕ້ອງແອ້ມຢູ່ແລ້ວຂ້າງໜ້ານະ. ແມ່ນບໍ່ ຫຼືວ່າແນວໃດ? ອ້າຍເປັນຊ່າງ ເຮົາບໍ່ແມ່ນຊ່າງ ເຮົາຄິດວ່າມັນໜ້າຈະເປັນແບບນັ້ນຫັ້ນນະ. ຄັນວ່າເສົາມັນສ່ຳກັນນະ ມັນຕ້ອງໄດ້ແອ້ມ ມັນຕ້ອງເຮັດໂຄງຮ່າງອີກແບບໜຶ່ງເນາະ. ໂດຍ ເອົາຊ່າງຄັກກ່ອນເນາະ. ມີແຕ່ວ່າ ຄັນມັນບໍ່ໄດ້ຕັດ ມັນບໍ່ໄດ້ແອ້ມຝັ່ງຂ້າງພີ້ ມັນບໍ່ໄດ້ແອ້ມຢູ່ທາງຂ້າງ ເພາະວ່າເພິ່ນເຮັດຫຼັງຄາຕິດເລີຍແລ້ວວ່າອ້າຍ ແມ່ນບໍ່ອ້າຍນ້ອຍ? ເຮັດຫຼັງຄາຕິດແລ້ວກໍ່ດິນຈີ່ຂຶ້ນປິດໆເລີຍເນາະ. ກໍ່ດິນຈີ່ຂຶ້ນຕິດຄານເລີຍນະ. ມີແຕ່ແອ້ມແຕ່ຂ້າງໜ້ານີ້ແຫຼະ ປະມານນັ້ນແຫຼະ. ໂດຍ ກໍມີແຕ່ວ່າຊຸມອ້າຍໄປຕົກລົງຕັດສິນໃຈເບິ່ງນຳກັນ ຄ່າຊ່າງຊຸມອ້າຍ. ໂດຍ ມີແຕ່ວ່າໃຫ້ເອື້ອຍນາງໂທຫາເຮົາ. ໂດຍ ເອົາ ຂອບໃຈຫຼາຍໆເດີອ້າຍເດີ. ຊິອອກເມືອກ່ອນເດີ. ໂດຍ ຄືກັນຫັ້ນແຫຼະ ເຮົາກໍໄດ້ຮ້ອນຊ້ຳ ປາດໂທ້ ບໍ່ໄຫວ ພີ່ນ້ອງເອີຍ. ເມືອເດີນ້ອຍເດີ. ໂດຍ ເອົາ ສະບາຍດີເດີ. ໂດຍ ເອົາ ພີ່ນ້ອງເອີຍເນາະ ພໍດີວ່າທາງອ້າຍຊ່າງລາວ ອ້າຍຊ່າງສຽງລາວມາເບິ່ງໃຫ້ ລາວມາເບິ່ງ ກໍເລີຍໄດ້ ອັນນີ້ບໍ່ໄດ້ຊື້ນ້ຳມາຊ້ຳພີ່ນ້ອງເນາະ ກໍເລີຍເອົາຄ່ານ້ຳໃຫ້ລາວ 50 ພັນ ໃຫ້ລາວຂີ່ລົດມາເບິ່ງ. ແນວໃດກໍຖ້າເບິ່ງນຳກັນພີ່ນ້ອງເອີຍເນາະ. ແລ້ວກໍຕ້ອງກາບຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເຮົາ ທີ່ເພິ່ນໄດ້ຊົດໄດ້ຊ່ອຍທີ່ຜ່ານມາເນາະພີ່ນ້ອງ. ກໍມີແຕ່ວ່າເພິ່ນຊິໄປໄລ່ເບິ່ງເດັກເລື່ອງລາເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ເຈັບຢ່າຈົນ ລ່ຳໆລວຍໆ ສຸຂະພາບຮ່າງກາຍແຂງແຮງພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.